ມອງຂາດ ອູ້ ປາຄໍ່ ປອບເຈີ ໂອ້ຍ ມາເຈີ ມາເຈີ ນີ້ ອູ້ຍ ປາດຸກ ນັ້ນ ຖ້າມອງໃຫຍ່ມາກໍໄດ້ລຸ້ນບາດນີ້ລະ ມັນກໍ ສະບາຍດີພີ່ນ້ອງ ຢູ່ກັບຊ່ອງກິນແຮບກັບສາວລາວ ພາໃສ່ມອງແລ້ວ ພໍສະພຽວໄປເຊັນມອງໃຫຍ່ ມອງ 5 ເຊັນເນາະ. ລອງເບິ່ງເນາະ ເຮົາບໍ່ໄດ້ໃສ່ມອງ 5 ເຊັນນີ້ດົນເຕີບແລ້ວເດ້ເນາະ. ຫຼັງຈາກມັນຂາດໄປ ສະພຽວກໍບໍ່ໄດ້ເອົາມາໃສ່ລອງເບິ່ງ ກໍເລີຍວ່າຢາກລອງເບິ່ງປາໃຫຍ່ສ່ຳໃດແລ້ວຫັ້ນນະ ຍັງບໍ່ຮູ້. ກໍມີມອງເກົ່າມອງນ້ອຍເຮົາ ມອງ 3 ເຊັນເຄິ່ງຫັ້ນ ພ້ອມເນາະ. ມາໃສ່ລອງເບິ່ງ ມັນຝົນຕົກລິນລະ. ໃສ່ມອງກ່ອນເນາະ ຊ່ວງນີ້ກໍຄືມີຄົນຖາມວ່າ ສະພຽວຄືບໍ່ໃສ່ເບັດໃຫ້ເບິ່ງແດ່. ລູກຮວກເບິດແໝພີ່ນ້ອງ ຊ່ວງນີ້ ທີ່ເຂົາລ້ຽງລູກຮວກຫັ້ນນະ ມັນເປັນໂຕເບິດລະ. ສະພຽວກໍຈັກຊິເອົາອີ່ຫຍັງມາເຮັດເປັນເຫຍື່ອ ສະພຽວຕ້ອງການເຫຍື່ອລອຍ ກໍຊິໄປຊື້ລູກປາພັນປາຫັ້ນລະ ມາເຮັດເຫຍື່ອລອຍ. ດຽວໃສ່ມອງກ່ອນເນາະພີ່ນ້ອງ ມາ. ອຶບ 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 ມາພີ່ນ້ອງ ໃສ່ມອງຂາດເຮົາກ່ອນ ໃສ່ມອງນ້ອຍກ່ອນ. ເອົາ ເຈົ້າທີ່ເຈົ້າທາງ ຂໍຫາຢູ່ຫາກິນແດ່ເດີ ໝານໆເດີ. ຫາຢູ່ຫາກິນຄືເກົ່າເຮົາພີ່ນ້ອງເອີຍ ຕາມວິຖີຊີວິດນີ້ລະ. ພີ່ນ້ອງ ມອງນ້ອຍໃສ່ແລ້ວ ມີໃສ່ມອງ 3 ເຊັນເຄິ່ງ ຂະຫຍັບຂຶ້ນມາໜ້ອຍໜຶ່ງ. ຫວັງປາຂະແຍງ ຈັກຊິຍັງຢູ່ຢູ່ບໍ່ ປາຂະແຍງທີ່ເຮົາໄດ້. ເປັນບາງມື້ນະ ບາງມື້ກໍໃສ່ແລ້ວກໍຕິດນຳກົ້ນເລີຍ ແລ້ວແຕ່ມື້. ອ້າວ ໃສ່ແລ້ວລະພີ່ນ້ອງ ມອງສາມຊຸມເນາະ. ຖ່າຍແດ່ບໍ່ຖ່າຍແດ່ ບໍ່ຄ່ອຍເນັ້ນຖ່າຍປານໃດດອກ ເສຍເວລາ ຕາມມາລຸ້ນໂລດວ່າຊິເປັນຈັ່ງໃດ. ຝົນຕົກໃຫ້ກໍຊິໄຄ ເບິ່ງຄືຊິບໍ່ຕົກອີກລະ. ໄປເມືອບາດນີ້ ມື້ອື່ນຈະມາລຸ້ນກັນເນາະ. ໄປພີ່ນ້ອງ ມາຢາມມອງເຮົາບາດນີ້ ລຸ້ນມອງ. ໄປເບິ່ງດູເປັນຈັ່ງໃດ ຝົນກໍບໍ່ຕົກອີກແລ້ວ. ຍາມໃສ່ມອງຍາມໃດ. ມອງຂາດຫັ້ນເນາະພີ່ນ້ອງ ອັນເນາະ ປາຂາວໂຕໜຶ່ງ ປາເຂັງ. ຈັ່ງໃດເນາະ ຝົນກໍບໍ່ຕົກເລີຍ ໃສ່ມອງຍາມໃດ. ຖ້າຝົນຕົກມັນກໍຊິ ປາກໍຊິແລ່ນກວ່ານີ້ຢູ່. ລຸ້ນໄປ ຍັງສອງຊຸມພຸ້ນດອກ ໃຫ້ໄດ້ລຸ້ນກໍໄດ້. ໂຕນີ້ບໍ່ໄດ້ກັບພວກນັ້ນ. ມອງຂາດ ອູ້ ປາຄໍ່ ປອບເຈີ ໂອ້ຍ ມາເຈີ ມາເຈີ ນີ້ ຫັກຕິດເດ້ນີ້. ບໍ່ແມ່ນໂຕນີ້ບໍ່ທີ່ແນມລົງມາພ້ອມມອງຕີງນະ. ດຽວມອງຫຸ້ມເອົາເນາະ ມອງຂາດເຮົາ. ໂອ້ ມັນຕີລັງກາ ເອົາອັນມອງປີນຂຶ້ນເທິງ. ນ້ຳມັນກໍຊິເຂົ້າສຸດພໍນ້ຳ. ມອງຂາດ ບໍ່ໝານມື້ນີ້. ໄດ້ປາຄໍ່ນີ້ ປາຂາວກໍຢູ່ສຸດທ້າຍ. ປາຂາວໂຕງາມຢູ່ ໂຕໃຫຍ່ ປາຄໍ່. ໂອ້ຍ ໄດ້ປາສາມໂຕ ຄືເປັນຈັ່ງຊັ້ນລະຫົວໜ້າ ມັນເປັນຈັ່ງໃດກັນ. ໄປລຸ້ນມອງພວກນັ້ນບາດນີ້ ເປັນຈັ່ງໃດເນາະບາດນີ້. ມອງໃຫຍ່ເດ້ນີ້ ມອງ 5 ເຊັນ ປະເດີມເບິ່ງດູ ໄດ້ປາອັນນີ້ໂຕໜຶ່ງແລ້ວເນາະ ນີ້ພີ່ນ້ອງ ປາດຸກ ໂອ້ ແມ່ນຫຍັງນີ້ ນີ້ ອູ້ຍ ປາດຸກ ນັ້ນ ມອງໃຫຍ່ມາກໍໄດ້ລຸ້ນບາດນີ້ລະ ມັນກໍພໍໄດ້ຢູ່ໄດ້ກິນຫັ້ນລະ ມອງໃຫຍ່ມາ ແຕ່ວ່າໃຫ້ໃຫຍ່ກວ່ານີ້ກໍຊິບໍ່ມີດອກ ແຕ່ວ່າປາ 10 ເຊັນນີ້ກໍຊິບໍ່ມີດອກ ຫ້ວຍນີ້ ໂອ້ຍ ໂອ້ ພັນເອົາບາດນີ້ ພັນມອງບາດນີ້ ປາດຸກກໍໄດ້ ເວີຍ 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 ປາດຸກກໍຄື ກູເບິ່ງດູບາດນີ້ ລຸ້ນເບິ່ງດູ ໂອ້ຍ ກູຂ້າມຄາວເລີຍ ມອງ ປາພັນມອງ ດຶງມາ ມອງນ້ອຍເຮົາແຫ້ວ ນີ້ໆໆ ປາອີ່ຫຍັງອັນນີ້ ອູ້ ປານີ້ແຫຼະ ປາຂາວບອກໃຫຍ່ ເນື້ອຫຼາຍໆ ປານີ້ ມອງພັນມັນ ເບິ່ງລຸ້ນອີກດູ ມີປາຫຍັງຕິດອີກບໍ່ ນີ້ ປາ ມອງໃຫຍ່ກໍເປັນຕາເບິ່ງໄດ໋ເນາະ ໂຕໃຫຍ່ຫັ້ນເດ້ ເບິ່ງດູບັດນີ້ ປາບໍ່ຄ່ອຍຖືກພີ່ນ້ອງເອີຍ ຖ່າຍແດ່ບໍ່ໄດ້ ມື້ນີ້ເປັນອີ່ຫຍັງບຸ ປາກໍບໍ່ຄ່ອຍຕິດ ມອງໝົດມື້ໄດ້ກໍ ໂອ້ ໝານຄັກ ມື້ບໍ່ໝານກໍບໍ່ໝານເນາະ. ປາເອງເນົ່າ ປາກໍໄດ້ ນີ້ເດ້ ປາຂະແຍງ ປາຫຍັງ ປາບໍ່ຄ່ອຍແລ່ນມື້ນີ້ນະ ຝົນກໍມີສ່ວນ ແຕ່ກໍເປັນນຳມື້ນຳເວັນກໍມີສ່ວນ ໂອ້ ພີ້ ພີ້ ປາຂະແຍງ ໂຕງາມຢູ່ແໝ ນີ້ ມັນກໍຖືກເປັນບາງຈຸດນະ ບາງຈຸດກໍບໍ່ຖືກເລີຍ ໂອ້ ໂຕໃຫຍ່ເດ້ ປາຂະແຍງ ເບິ່ງໄຂ່ ໂອ້ ປາຫຍັງຫັ້ນ ປາເຂັງ ປາເຂັງນີ້ບໍ່ທົນຢູ່ແລ້ວ ຖືກມອງ ເນົ່າຈ້ອຍ ກົດຖິ້ມ ເນົ່າ ເອົາເມືອກໍເໝັນ. ທາງເທິງຫັ້ນ ເຮົາບໍ່ໄດ້ຮອດປາ ພີ້ ມັນມາຢູ່ທາງລຸ່ມພີ້ປານະ ນີ້ ມັນກໍຢູ່ເປັນບາງຈຸດ ແຕ່ກໍປາບໍ່ຄ່ອຍແລ່ນແໝມື້ນີ້ ເບິ່ງຄືຝົນຊິຕົກກໍບໍ່ຕົກ ໃຫ້ປາແລ່ນແດ່ ມັນກໍເລີຍແບບບໍ່ຄ່ອຍຕິດປານໃດ ໂອ້ ປາສອງໂຕຕິດກັນເລີຍ ຄູ່ກັນເລີຍ ມານຳກັນ ມາພ້ອມກັນ ຕິດຕຶ້ມ ກຳລັງກອດຄໍກັນມານຳ ຕິດມອງພ້ອມກັນ ສອງສ່ຽວ ພີ້ ສຸດທ້າຍມັນຢູ່ພີ້ ປາ ເວີ້ຍ ທາງເທິງນະ ກູມອງເປົ້າມາເລື້ອຍ ໂອ້ຍ ມັນລະ ມັນຕ່າງກັນແທ້ນໍ ມື້ນັ້ນກັບມື້ນີ້ ມັນລະເປັນຈັ່ງຊີ້ ເປັນຈະອີ້ໄດ້ຈະໃດ ໝູປາເຂັງເນົ່າເບິດ ປົດຖິ້ມ ມັນຢູ່ທາງລຸ່ມພີ້ປາ ໂອ້ຍ ແຕ່ປົກກະຕິທາງເທິງມັນກະຕິດ ຖ້າມັນຢາກຕິດ ແຕ່ມື້ນີ້ຂ້ອຍພໍໃຈຕິດທາງລຸ່ມ ມັນຈະວ່າ ນີ້ ໂຕນີ້ກະ ວ່າໄຄແດ່ ມອງຂາດໂຕແລກຫັ້ນນາ ສາມໂຕ ເຮັດບາບ ໂຕນີ້ກະຍັງວ່າເນາະ ຄືຂຶ້ນມາແດ່ພີ່ນ້ອງເອີຍ ໄປບາດນີ້ເຮົາ ມາປົດຢູ່ເຮືອນ. ໄປພີ່ນ້ອງ ມື້ນີ້ເມືອເບິ່ງຢູ່ເຮືອນ ມື້ນີ້ກະບໍ່ສູ້ມື້ນັ້ນ ແຕ່ກະພໍໄດ້ຢູ່ໄດ້ກິນຄືເກົ່າ ໄປ ມາເບິ່ງຜົນງານລວມ ພີ່ນ້ອງ ມາເບິ່ງຜົນປະກອບການເຮົາດູ ມາເບິ່ງມອງໃຫຍ່ກ່ອນເນາະ ເຫັນບໍ່ ມອງໃຫຍ່ມາໃສ່ກະພໍໄດ້ລຸ້ນໄດ້ຫຍັງຢູ່ພີ່ນ້ອງເອີຍ ນີ້ ປາກະໄດ້ ປາຂາວບອກໃຫຍ່ ແລ້ວກະປາດຸກ ເອົາ ມາໃສ່ກະພໍໄດ້ຢູ່ດອກ ປາກະສ່ຳນີ້ແຫຼະ ບໍ່ໄດ້ໃຫຍ່ໄປກວ່ານີ້ດອກ ສາວພຽວວ່ານະ ໃນຫ້ວຍເນາະ ຊິໃຫ້ມັນໃຫຍ່ເທົ່າປາເຂື່ອນບໍ່ໃຫຍ່ດອກ ປາມອງ 5 ເຊັນເນາະພີ່ນ້ອງ ມາເບິ່ງມອງ 3 ເຊັນເຄິ່ງ ອັນນີ້ກໍເກືອບບໍ່ລອດເນາະ ມາໄດ້ທ້າຍໆ. ອັນນີ້ກໍປາຂະແຍງປາຫຍັງນີ້ ຕົວນີ້ກະມືຫຼາຍມືບໍ່ຫັ້ນແຫຼະ ໃສ່ໝອງກໍໄດ້ເນາະພີ່ນ້ອງ. ອັນນີ້ກະປາຄໍ່ ປານີ້ປົດໄປລະນີ້ ຕົວນີ້ ມອງນ້ອຍ ມອງຂາດເຮົາ ໄດ້ສາມໂຕ. ເອົ້າ ໄດ້ກິນຄືເກົ່າຫັ້ນລະ ໄດ້ໜ້ອຍໄດ້ຫຼາຍ ແລ້ວແຕ່ມື້ມັນ. ຖ້າຝົນຕົກນີ້ແຮ່ງຊິຕິດດີ ສາວພຽວວ່າ ມັນບໍ່ຕົກ ມັນກໍພໍລິນໆ ແຍະໆ ແບບນີ້ລະ ກໍແຄ່ນີ້ລະ ມັນບໍ່ຕົກແບບໃຫ້ປາມັນແລ່ນເນາະ. ເປັນນຳມື້ນຳເວັນຄືວ່າແຫຼະ ນະ ພີ່ນ້ອງປົດປາຊ່ອຍກັນເດີ. ພີ່ນ້ອງປົດແລ້ວແຫຼະ ຜົນປະກອບການຂອງງານລວມ ໄດ້ຄືເກົ່າ ກິນກໍບໍ່ເບິດດອກ ສອງສາມຄາບພຸ້ນລະ. ປາດຸກກໍຂັງໄວ້ ຊິເຮັດໝົກ ຫຼື ຊິເຮັດປົ່ນກໍແລ້ວແຕ່ນຳພີ່ນ້ອງເນາະ. ຫັ້ນແຫຼະ ໄດ້ໝອງໃຫຍ່ມາຕື່ມກໍໄດ້ປາດຸກຢູ່. ໄດ້ໝອງໃຫຍ່ກໍພໍມັນໄດ້ລຸ້ນເນາະພີ່ນ້ອງເນາະ ມັນກໍພໍໄດ້ຢູ່ດອກ ສອງສາມໂຕກໍ ໂອ້ຍ ກິນສ່ຳໃດ ໝອງໃຫຍ່ເນາະ ມັນໂຕໃຫຍ່ ມັນກໍເປັນຕາເບິ່ງກວ່າກັນ. ເອົາເບິ່ງດູ ສົ້ມ ຊິກິນບໍ່ ຊິປີ້ງບໍ່ ເຮັດແນວໃດ ຮະ ຫົວໜ້າບອກມາ. ພີ່ນ້ອງເອີຍ ມື້ນີ້ກະຫາຢູ່ຫາກິນຕາມວິຖີຊີວິດເຮົາຄືເກົ່າຫັ້ນແຫຼະ. ຫັ້ນແຫຼະ ຊິວ່າຊິເຮັດເມນູໃດ ຖ້າຕິດຕາມຄລິບຕໍ່ໄປ. ສຳລັບມື້ນີ້ກະຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.